ພິທີສອບເສັງເລື່ອນຂັ້ນພະນັກງານໄອຍະການປະຊາຊົນ ແລະ ຜູ້ຊ່ວຍພະນັກງານໄອຍະການປະຊາຊົນໃນຂອບເຂດທົ່ວປະເທດປະຈຳປີ 2025. ອົງການໄອຍະການປະຊາຊົນສູງສຸດໄດ້ເປີດການສອບເສັງເລື່ອນຂັ້ນພະນັກງານວິຊາການກົດໝາຍ ທີ່ຈະກ້າວຂຶ້ນເປັນຜູ້ຊ່ວຍພະນັກງານໄອຍະການປະຊາຊົນ, ຜູ້ຊ່ວຍພະນັກງານໄອຍະການປະຊາຊົນທີ່ຈະເລື່ອນຂັ້ນເປັນພະນັກງານໄອຍະການປະຊາຊົນຂັ້ນສາມ ແລະ ພະນັກງານໄອຍະການປະຊາຊົນຂັ້ນສາມ ທີ່ຈະເລື່ອນຂັ້ນເປັນພະນັກງານໄອຍະການປະຊາຊົນຂັ້ນສອງ ແລະ ການປະເມີນພະນັກງານໄອຍະການປະຊາຊົນຂັ້ນສອງ ທີ່ຈະເລື່ອນຂັ້ນເປັນພະນັກງານໄອຍະການປະຊາຊົນຂັ້ນໜຶ່ງ ປະຈຳປີ 2025 ຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງທ່ານນາງ ພອນທິບ ສາວະລີ ຫົວໜ້າກົມຈັດຕັ້ງພະນັກງານອົງການໄອຍະການປະຊາຊົນສູງສຸດ, ມີບັນດາທ່ານຮອງຫົວໜ້າກົມຈັດຕັ້ງພະນັກງານ, ຄະນະຮັບຜິດຊອບສອບເສັງ ແລະ ນັກສອບເສັງເຂົ້າຮ່ວມ. ທ່ານນາງ ພອນທິບ ສາວະລີ ໄດ້ເນັ້ນຫຼາຍບັນຫາທີ່ສຳຄັນຕໍ່ນັກສອບເສັງທີ່ໄດ້ເຂົ້າຮ່ວມການສອບເສັງໃນເຈັດພາກວິຊາຄື ຄວາມຮູ້ທົ່ວໄປ, ການຕິດຕາມກວດກາທົ່ວໄປ, ການຕິດຕາມກວດກາການດຳເນີນຄະດີອາຍາ, ການຕິດຕາມກວດກາການດຳເນີນຄະດີແພ່ງ, ການຕິດຕາມກວດກາຄ້າຍຄຸມຂັງດັດສ້າງ, ຄອມພິວເຕີ ແລະ ພາສາອັງກິດ. ການສອບເສັງໃນຄັ້ງນີ້ໄດ້ເລືອກເຟ້ນເອົາຜູ້ທີ່ມີມາດຖານທີ່ຄົບຖ້ວນ ແລະ ຮັບປະກັນໃຫ້ໄດ້ຜູ້ທີ່ມີຄຸນນະພາບທີ່ແທ້ຈິງ ເພື່ອກຽມພ້ອມຮັບໃຊ້ໜ້າທີ່ການເມືອງທີ່ຖືກມອບໝາຍ ແລະ ນຳເອົາຄວາມຮູ້ຄວາມສາມາດ ແລະ ປະສົບການໝູນໃຊ້ເຂົ້າໃນການຄົ້ນຄວ້າ, ການແກ້ໄຂຄະດີໃຫ້ມີຄວາມໂປ່ງໃສຍຸຕິທຳ, ໄປຄຽງຄູ່ກັບດ້ານຄຸນທາດການເມືອງ, ຈັນຍາບັນ ຈັນຍາທຳຂອງພະນັກງານໄອຍະການປະຊາຊົນ ໃຫ້ໜັກແໜ້ນເພື່ອປະຕິບັດໜ້າທີ່ຕິດຕາມກວດກາການປະຕິບັດກົດໝາຍ, ສັ່ງຟ້ອງຜູ້ຖືກຫາຂຶ້ນສານ, ເຂົ້າຮ່ວມປະຊຸມສານ ແລະ ຕາມການມອບໝາຍ, ທັງຮັບປະກັນເນື້ອໃນຄຳຂວັນສາມມີສີ່ຮັບປະກັນ, ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງພະນັກງານໄອຍະການປະຊາຊົນ, ເວົ້າລວມເວົ້າສະເພາະ ໃຫ້ແກ່ອົງການໄອຍະການປະຊາຊົນໃນຂອບເຂດທົ່ວປະເທດ ໃຫ້ມີການພັດທະນາ ແລະ ເຕີບໃຫຍ່ເຂັ້ມແຂງ ໃຫ້ກ້າວສູ່ທັນສະໄໝເທື່ອລະກ້າວ.